ທີ 26 ມັງກອນ 2026 ສູນກາງສະຫະພັນແມ່ຍິງລາວ ຮ່ວມກັບສະມາຄົມນັກທຸລະກິດແມ່ຍິງ ໄດ້ຈັດພິທີເປີດງານເທດສະການອາຫານລາວຄັ້ງທີ 21 ປະຈຳປີ 2026 ພາຍໃຕ້ຄຳຂວັນທີ່ວ່າ ສຳຜັດຄວາມເປັນລາວຜ່ານລົດຊາດອາຫານລາວ ຂຶ້ນທີ່ສວນເຈົ້າອະນຸວົງແຄມຂອງ ໂດຍການເຂົ້າຮ່ວມຂອງທ່ານນາງ ອາລີ ວົງໜໍ່ບຸນທຳ ປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ທ່ານນາງ ບຸນຄຳ ວໍລະຈິດ ຜູ້ວ່າການທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ທ່ານ ຈັນທະບູນ ສຸກອະລຸນ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ມີພັນລະຍາການນຳ, ທູດຕານຸທູດປະຈຳລາວ, ຜູ້ປະກອບການ, ນັກທຸລະກິດ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີໄດ້ມີການມອບໂລ່ ແລະ ໃບກຽດຕິຄຸນ ໃຫ້ກັບບັນດາຜູ້ໃຫ້ການສະໜັບສະໜູນຈຳນວນ 58 ພາກສ່ວນ. ຈາກນັ້ນ, ທ່ານນາງ ຈັນທະຈອນ ວົງໄຊ ປະທານສະມາຄົມນັກທຸລະກິດແມ່ຍິງ, ປະທານຄະນະກຳມະການຈັດງານເທດສະການອາຫານລາວ ໄດ້ລາຍງານໃຫ້ຮູ້ກ່ຽວກັບຈຸດປະສົງ ແລະ ຄາດໝາຍຂອງການຈັດງານເທດສະການອາຫານລາວ ແມ່ນເພື່ອສືບຕໍ່ອະນຸລັກ ແລະ ສົ່ງເສີມວັດທະນະທຳ, ຮີດຄອງປະເພນີດ້ານອາຫານ, ເອກະລັກຂອງລາວທີ່ສ່ອງແສງໃຫ້ເຫັນເຖິງວິຖີຊີວິດຂອງຄົນລາວທັງຊາດ ໃຫ້ຄົງຢູ່ຄູ່ກັບສັງຄົມລາວມາຕະຫຼອດ ຈົນເຖິງທຸກວັນນີ້ 21 ປີພໍດີ. ພ້ອມນີ້ກໍເພື່ອໂຄສະນາອາຫານລາວໃຫ້ເປັນທີ່ຮູ້ຈັກໃນລະດັບອາຊຽນ. ງານເທດສະການອາຫານປີ 2026 ພາຍໃຕ້ຄຳຂວັນ ສຳຜັດຄວາມເປັນລາວຜ່ານລົດຊາດອາຫານລາວ ແມ່ນຈະໄດ້ດຳເນີນໄປເປັນເວລາ 5 ວັນ ທີ 26 ຫາ 30 ມັງກອນ 2026 ເລີ່ມແຕ່ເວລາ 9 ໂມງ 00 ຕອນເຊົ້າ ຮອດ 10 ໂມງກາງຄືນຂອງທຸກວັນ. ສຳລັບກິດຈະກຳໃນງານປີນີ້, ພວກເຮົາຈັດໃຫ້ມີການຕົບແຕ່ງເຮືອນຄົວລາວບູຮານ, ຕົບແຕ່ງແຂວງແຫ່ງສະເໜ່ ແລະ ບ່ອນວາງສະແດງສະເພາະຂອງຜູ້ປະກອບການຍິງໜຸ່ມ ແລະ ຜະລິດຕະພັນທີ່ຜະລິດໄດ້ຫຼາຍກວ່າຄວາມຕ້ອງການຂອງແຕ່ລະແຂວງ ເພື່ອມາຈຳໜ່າຍໃນງານແຫ່ງນີ້ ເຊັ່ນ ຜະລິດຕະພັນຈາກການລ້ຽງໝູຂອງເມືອງປາກຊັນ ແຂວງບໍລິຄຳໄຊ ແລະ ແຂວງອື່ນໆ. ເທິງເວທີຈະມີການສາທິດການຕຳໝາກຫຸ່ງ. ນອກນັ້ນຈະໄດ້ເຫັນລູກຫຼານຄົນລຸ້ນໃໝ່ຈາກໂຮງຮຽນນານາຊາດມາຮຽນຕຳໝາກຫຸ່ງ. ຍັງມີການສາທິດການປຸງແຕ່ງໝ່ຳສະຫວັນນະເຂດ ສະຫຼັບກັນໄປໃນແຕ່ລະວັນ. ນອກນັ້ນຍັງມີສຳມະນາການໃຫ້ຄວາມຮູ້ໃນການເຂົ້າຫາແຫຼ່ງທຶນດອກເບ້ຍຕ່ຳ ເພື່ອຊ່ວຍເຫຼືອທຸລະກິດຂະໜາດນ້ອຍ, ກາງ ແລະ ຈຸນລະວິສາຫະກິດ. ຈະມີການໄລຟ໌ສົດກ່ຽວກັບບັນຍາກາດຂອງງານທັງ 5 ວັນ. ໃນປີນີ້ມີຮ້ານຄ້າເຂົ້າຮ່ວມທັງໝົດ 180 ຮ້ານ. ໃນນັ້ນມີຮ້ານອາຫານເອກະລັກຂອງແຕ່ລະທ້ອງຖິ່ນແບບລາວໆ, ອາຫານລາວປະຍຸກ, ຂອງຫວານ ແລະ ເຄື່ອງດື່ມ 160 ຮ້ານ, ສິນຄ້າຫັດຖະກຳ 20 ຮ້ານ. ຄາດວ່າປີນີ້ຈະມີເງິນໝູນວຽນໃນງານປະມານ 10 ຕື້ກີບ. ນອກຈາກນັ້ນ, ໃນໄລຍະທີ່ເປີດງານອາຫານລາວ, ສະມາຄົມພວກເຮົາຍັງຈະໄດ້ຈັດກອງປະຊຸມເຄືອຂ່າຍຜູ້ປະກອບການແມ່ຍິງອາຊຽນ ໃນຖານະທີ່ລາວເຮົາເປັນປະທານອາເວັນໃນປີ 2026 ຫາ 2027. ພິເສດໃນໄລຍະດຽວກັນ, ສະມາຄົມຍັງຈັດກອງປະຊຸມອາເວັນບອດມີດຕິງ ຄັ້ງທຳອິດທີ່ລາວເຮົາເປັນປະທານອາເວັນ ໃນລະຫວ່າງວັນທີ 27 ຫາ 29 ມັງກອນ 2026 ເພື່ອໃຫ້ແຂກກອງປະຊຸມໄດ້ມາທ່ຽວງານຂອງພວກເຮົາຫຼັງເລີກປະຊຸມໄດ້ທຸກວັນ. ສິນ. ກອງປະຊຸມຈັດຂຶ້ນວັນທີ 26 ມັງກອນ 2026 ໂດຍການເຂົ້າຮ່ວມຂອງທ່ານ ພົມມະຫາ ປັນຍານຸເດດ ປະທານກວດກາຄະນະພັກ, ຫົວໜ້າກົມກວດກາສານປະຊາຊົນສູງສຸດ, ມີບັນດາສະຫາຍເລຂາ, ຮອງເລຂາໜ່ວຍ, ກຳມະການຄະນະໜ່ວຍພັກ, ປະທານກວດກາ, ຮອງປະທານກວດກາໜ່ວຍພັກ, ຫ້ອງການ, ບັນດາກົມ ແລະ ສະຖາບັນຄົ້ນຄວ້າ ແລະ ຝຶກອົບຮົມສານປະຊາຊົນສູງສຸດ, ບັນດານັກວິທະຍາກອນທີ່ມາຈາກກົມຕ້ານ ແລະ ສອບສວນການສໍ້ລາດບັງຫຼວງ, ອົງການກວດກາແຫ່ງລັດເຂົ້າຮ່ວມ. ໃນກອງປະຊຸມ, ບັນດາຜູ້ເຂົ້າຮ່ວມໄດ້ຮັບຟັງການເຜີຍແຜ່ບົດປາໄສເນື່ອງໃນໂອກາດສະເຫຼີມສະຫຼອງວັນຕ້ານການສໍ້ລາດບັງຫຼວງສາກົນຄົບຮອບ 22 ປີ 9 ທັນວາ 2003 ຫາ 9 ທັນວາ 2025 ເຊິ່ງທ່ານໃຫ້ຮູ້ວ່າ ການສໍ້ລາດບັງຫຼວງແມ່ນອາຊະຍາກຳໜຶ່ງທີ່ເກີດຂຶ້ນໃນກົງຈັກການຈັດຕັ້ງຂອງລັດ, ເອກະຊົນ ແລະ ສັງຄົມ, ເປັນໄພອັນຕະລາຍທີ່ສົ່ງຜົນກະທົບ, ສ້າງຄວາມເສຍຫາຍ ແລະ ກົດໜ່ວງຖ່ວງດຶງຢ່າງຮ້າຍແຮງຕໍ່ການພັດທະນາເສດຖະກິດສັງຄົມຂອງປະເທດຕ່າງໆ, ບໍ່ວ່າຈະແມ່ນປະເທດນ້ອຍຫຼືໃຫຍ່, ປະເທດທຸກຍາກຫຼືຮັ່ງມີ, ກໍລ້ວນແຕ່ມີຜົນກະທົບເຊັ່ນດຽວກັນ. ການສໍ້ລາດບັງຫຼວງຍັງເປັນໄພຂົ່ມຂູ່ ແລະ ບັ່ນທອນຕໍ່ສະຖຽນລະພາບທາງການເມືອງ, ປະສິດທິພາບໃນການເຄື່ອນໄຫວ, ຄວາມເຊື່ອໝັ້ນຂອງສັງຄົມຕໍ່ອົງການອຳນາດລັດ ກໍຄືການຈັດຕັ້ງທຸກຂັ້ນຂອງລັດ, ພາໃຫ້ເກີດມີຄວາມບໍ່ສະຫງົບ, ຄວາມບໍ່ສະເໝີພາບ ແລະ ຄວາມບໍ່ຍຸຕິທຳໃນສັງຄົມ. ການສໍ້ລາດບັງຫຼວງສົ່ງຜົນກະທົບໂດຍກົງຕໍ່ລາຍໄດ້ຂອງຊາດ, ງົບປະມານໃນການພັດທະນາຂອງລັດ, ຕັດຮອນເອົາລາຍຮັບຂອງລວມໝູ່ ກໍຄືຂອງພົນລະເມືອງດ້ວຍຫຼາຍຮູບ, ຫຼາຍວິທີ, ທີ່ເລິກແລບແນບນຽນ, ເຮັດໃຫ້ລັດລວມໝູ່ ແລະ ພົນລະເມືອງເສຍຜົນປະໂຫຍດ ຫຼື ລາຍຮັບຈຳນວນບໍ່ໜ້ອຍ. ພຶດຕິກຳສໍ້ລາດບັງຫຼວງຍັງເປັນການສະແດງອອກຢ່າງເປີດແປນໃນການລະເມີດກົດໝາຍລະບຽບການ, ການຂາດຄຸນນະທຳ, ຂາດຈັນຍາບັນ, ຈັນຍາທຳຂອງພະນັກງານລັດຖະກອນໃນອົງການຈັດຕັ້ງຂອງລັດ ແລະ ເອກະຊົນ, ກໍ່ໃຫ້ເກີດມີກຸ່ມກ້ອນ, ພັກພວກ, ຄອບຄົວ, ຈຸ້ມເຈື້ອ, ຍາດພີ່ນ້ອງຮ່ວມຜົນປະໂຫຍດ, ນຳໄປເຖິງຄວາມບໍ່ເປັນເອກະພາບ, ເກີດມີຂໍ້ຂັດແຍ່ງ, ຄວາມແຕກແຍກ, ເຊິ່ງພຶດຕິກຳຂອງການສໍ້ລາດບັງຫຼວງໄດ້ສະແດງອອກດ້ວຍຫຼາຍຮູບແບບ, ສະຫຼັບຊັບຊ້ອນ, ມີລັກສະນະສັບສົນ, ມີຢູ່ໃນບຸກຄົນ, ກຸ່ມຄົນ ແລະ ກວ້າງອອກສູ່ການຈັດຕັ້ງ, ເຈົ້າໜ້າທີ່ລັດ ແລະ ເອກະຊົນ ຫຼື ຜູ້ປະກອບການ. ພ້ອມກັນນັ້ນ, ການເຄື່ອນໄຫວມີລັກສະນະຂ້າມຊາດ ແລະ ອື່ນໆ. ຈາກນັ້ນ, ທ່ານ ບີຫວ່າງ ຈົງເຈີ ຮອງປະທານກວດກາພັກກະຊວງ, ຫົວໜ້າກົມກວດກາ ໄດ້ເຜີຍແຜ່ປະຫວັດຄວາມເປັນມາຂອງວັນຕ້ານການສໍ້ລາດບັງຫຼວງສາກົນ, ການເຄື່ອນໄຫວວຽກງານສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ໄດ້ຍົກໃຫ້ເຫັນຜົນຮ້າຍ ແລະ ຄວາມອັນຕະລາຍຂອງການສໍ້ລາດບັງຫຼວງ, ຄວາມຮູ້ພື້ນຖານຂອງການສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງຕື່ມອີກ. ເຈົ້າ ທ່ານຜູ້ຊົມທີ່ເຄົາລົບ, ຕໍ່ຈາກວຽກງານດັ່ງກ່າວແລ້ວ, ຄາວນີ້ຈະພາທ່ານຜູ້ຊົມມາຕິດຕາມລາຍຊື່ຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ເຊິ່ງໃນນີ້ເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ ມີຜູ້ສະໝັກເລືອກຕັ້ງຈຳນວນ 25 ທ່ານ, ເລືອກເອົາ 19 ທ່ານ. ຄະນະກຳມະການເລືອກຕັ້ງລະດັບຊາດໄດ້ຖະແຫຼງຂ່າວຕໍ່ສື່ມວນຊົນກ່ຽວກັບລາຍຊື່ຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ເຊິ່ງຈະມີການປ່ອນບັດເລືອກຕັ້ງໃນວັນອາທິດທີ 22 ກຸມພາ 2026 ນີ້. ທ່ານ ບຸນຍະວັດ ນິລະໄຊ ຫົວໜ້າພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ໄດ້ລາຍງານໃນກອງປະຊຸມສະພາປະຊາຊົນນະຄອນຫຼວງວຽງຈັນ ກ່ຽວກັບການແກ້ໄຂນ້ຳຖ້ວມຂັງໃນຕົວເມືອງ, ເຊິ່ງໄດ້ສຳເລັດການຂຶ້ນແຜນວາງມາດຕະການກະກຽມຫາວິທີແກ້ໄຂບັນຫານ້ຳຖ້ວມຂັງ, ເຊິ່ງໃນໄລຍະຜ່ານມາໄດ້ຮັບງົບປະມານຈາກອົງການປົກຄອງນະຄອນຫຼວງວຽງຈັນຈຳນວນ 68 ໂຄງການຄາດໝາຍ, ໂດຍຈະຈັດຕັ້ງປະຕິບັດໃຫ້ສຳເລັດກ່ອນລະດູຝົນປີ 2026. ໃນວຽກງານອະນາໄມຮ່ອງລະບາຍນ້ຳສາຍສຳຮອງ, ຮ່ອງລະບາຍນ້ຳແຄມທາງບາງເສັ້ນ ແລະ ກໍ່ສ້າງທໍ່ລອດທາງຄືນໃໝ່ບ່ອນທໍ່ນ້ອຍອັດຕັນ ແລະ ສ້ອມແປງປ້ຳສູບນ້ຳ, ປະຕູນ້ຳ, ຟື້ນຟູຄູປ້ອງກັນນ້ຳຖ້ວມແຄມຂອງ, ພ້ອມສ້າງແຜນທີ່ການລະບາຍນ້ຳໃນບໍລິເວນເຈັດເມືອງຂອງນະຄອນຫຼວງວຽງຈັນ, ສຳຫຼວດອອກແບບຮ່ອງລະບາຍນ້ຳເຂດເມືອງສີໂຄດຕະບອງຄືນໃໝ່ ເພື່ອລະບາຍນ້ຳອອກແຕ່ສະໜາມບິນສາກົນວັດໄຕ, ເຂດເມືອງໄຊທານີ, ຕະຫຼາດຜາຂາວ, ໄຟແດງດົງໂດກ, ຮ່ອມ 2 ບ້ານດອນຕິ້ວ, ເຂດເມືອງສີສັດຕະນາກ, ຮ່ອງຈີໄນໂມ້, ເພື່ອລະບາຍນ້ຳລົງສູ່ຄອງນ້ຳວຽງຈັນ, ເມືອງໄຊເສດຖາ, ເຂດບ້ານວຽງຈະເລີນ, ຮ່ອງແກ, ໄຟແດງທາດຫຼວງ. ຮ່ອງນີ້ມັນແຄບ, ເຮົາຊິຂຸດລົງເລິກພຸ້ນເດ, ເຮົາຊິບໍລິຫານຈັດການແນວໃດ? ມັນກວ້າງ, ເຮົາຊິຈັດການແນວໃດ? ຄືຄອງນ້ຳວຽງຈັນນີ້ ເຮົາຕ້ອງໄດ້ອອກແບບ ຄືເພິ່ນໄດ້ກ່າວມາຫັ້ນ ອອກແບບສຸດອັນນັ້ນ 76 ກິໂລ ໃຫ້ພາກສ່ວນໃດເປັນຜູ້ຮັບຜິດຊອບ, ໂດຍສະເພາະແມ່ນຂະແໜງໂຍທາ ຕ້ອງໄດ້ຮັບຜິດຊອບໂດຍກົງວ່າ ໃຫ້ອອກແບບ, ເອົາຄົນມາອອກແບບ. ທາງການນຳພວກເຮົານີ້ຕ້ອງແຈ້ງໃຫ້ວ່າຕ້ອງຮັບຜິດຊອບທັງໝົດ ວຽກກ່ຽວກັບການອອກແບບນີ້, ເອົາຜູ້ຊ່ຽວຊານ, ເອົາຜູ້ດີເດັ່ນທີ່ສຸດໃນໂລກນີ້ ມາໃຫ້ເຂົາເຈົ້າຊ່ວຍ. ຫຼັງຈາກພັດທະນາແລ້ວ ອອກມາເປັນແບບແລ້ວ ຈະມອບໃຫ້ຜູ້ລົງທຶນວ່າ ໂຊນນີ້ເຈົ້າຊິເຮັດອັນນີ້, ໂຊນນີ້ຊິເຮັດອັນນີ້, ໂຊນນີ້ຊິເຮັດອັນນີ້, ຢຸດຈັດສັນທັງໝົດ. ພວກເຮົາຊິເຮັດວຽກຮ່ວມກັນຫຼາຍຂຶ້ນຕື່ມ. ນອກນີ້ຍັງໄດ້ສົມທົບກັບເມືອງຫາດຊາຍຟອງ ເພື່ອອອກແບບຍົກຄູປ້ອງກັນນ້ຳຖ້ວມ ເພື່ອສະເໜີຂຶ້ນແຜນງົບປະມານປ້ອງກັນນ້ຳຖ້ວມເຂດບ້ານຫາດດອກແກ້ວ, ບ້ານດອນເກີດ, ຈະສ້າງແຜນງົບປະມານ ຂໍອະນຸມັດຂັ້ນເທິງພິຈາລະນາໃນແຕ່ລະປີ ເພື່ອອະນາໄມຮ່ອງລະບາຍນ້ຳຕ່າງໆ ແລະ ໃຫ້ໄດ້ລົງມືກ່ອນລະດູຝົນຂອງທຸກໆປີ. ບັນຍາກາດຂອງມວນຊົນຊາວພຸດທະສາສະນິກະຊົນທີ່ເດີນທາງມາເຕົ້າໂຮມກັນຢ່າງໜາແໜ້ນ ແລະ ເປັນຈຳນວນຫຼວງຫຼາຍ ຕັ້ງແຕ່ຕອນເຊົ້າຢູ່ທີ່ວັດສິລິມຸງຄຸນ ບ້ານໄຊສົມບູນ ເຂດຫຼັກ 21 ເມືອງໄຊທານີ ນະຄອນຫຼວງວຽງຈັນ ເພື່ອມາຮ່ວມທຳບຸນໃຫຍ່ຕ້ອນຮັບປີໃໝ່ ກໍຄືເລີ່ມຕົ້ນປີ 2026 ທີ່ທາງວັດຮ່ວມກັບອຳນາດການປົກຄອງບ້ານ, ເຈົ້າພາບເຈົ້າສັດທາ ພ້ອມກັນຈັດງານບຸນຜ້າປ່າສາມັກຄີ ແລະ ຍົກຍອດຊໍ່ຟ້າ ໃສ່ກຸຕິຫຼັງໃໝ່ ກໍຄືກຸຕິຂອງພະອາຈານແພງເພັດ ດວງປັດໄຈ ທີ່ພວມກໍ່ສ້າງໃກ້ຈະສຳເລັດ 100 ສ່ວນຮ້ອຍ. ໃນງານບຸນຄັ້ງນີ້ໄດ້ຮັບຄວາມເມດຕາເຂົ້າຮ່ວມເປັນປະທານຂອງພະອາຈານໂສພາ ສີບຸນເຮືອງ ປະທານອົງການພຸດທະສາສະໜາສຳພັນລາວເມືອງໄຊທານີ, ພ້ອມດ້ວຍຄະນະສົງຈາກນະຄອນຫຼວງວຽງຈັນ, ເມືອງ, ເຂດ ແລະ ວັດອ້ອມຂ້າງເຂົ້າຮ່ວມ. ສ່ວນຝ່າຍຄາລະວາດ, ການນຳພັກລັດ ເປັນກຽດເຂົ້າຮ່ວມໂດຍປະທານຄະນະກຳມະການປົກຄອງເມືອງໄຊທານີ ພ້ອມດ້ວຍອຳນາດການປົກຄອງບ້ານໄຊສົມບູນ. ເຈົ້າພາບເຈົ້າສັດທາຍອດສໍຟ້າ ແລະ ປະຊາຊົນຊາວພຸດເຂົ້າຮ່ວມ. ງານບຸນດັ່ງກ່າວແມ່ນໄດ້ຈັດຂຶ້ນເປັນເວລາ 2 ວັນ ຄືວັນທີ 24 ຫາ 25 ມັງກອນ 2026 ໂດຍມື້ທຳອິດແມ່ນຈະໄດ້ມີການຫ້າງຫາກະກຽມຈັດແຈງສະຖານທີ່ ພ້ອມທັງເຕົ້າໂຮມກັນແຫ່ຜ້າປ່າສາມັກຄີຖວາຍແກ່ວັດ ແລະ ຮ່ວມຄົບງານມ່ວນຊື່ນຕາມປະເພນີ. ຕໍ່ມາໃນມື້ທີສອງ ກໍຄືວັນທີ 25 ມັງກອນ ແມ່ນໄດ້ເຕົ້າໂຮມຄະນະສົງ ແລະ ຊາວພຸດທະສາສະນິກະຊົນຈຳນວນຫຼາຍ ຮ່ວມພິທີຕັກບາດຢ່າງໜາແໜ້ນຕັ້ງແຕ່ເຊົ້າຈົນເຖິງຕອນບ່າຍ, ພ້ອມສະຫຼັບສັບປ່ຽນຮັບຊົມການສະແດງສິລະປະຂອງນ້ອງນ້ອຍນັກຮຽນ, ສິລະປະຂອງປະຊາຊົນພາຍໃນບ້ານ ແລະ ຍົກຍອດສໍຟ້າຈຳນວນແປດຍອດຂຶ້ນສູ່ຫຼັງຄາກຸຕິຫຼັງໃໝ່ຢ່າງເປັນຂະບວນຟົດຟື້ນ. ເຊິ່ງບັນດາຊາວພຸດ ແລະ ພະສົງສາມະເນນທີ່ເດີນທາງມາຈາກສະຖານທີ່ຕ່າງໆ ເພື່ອມາຮ່ວມງານບຸນ ແລະ ໄດ້ເຫັນບັນຍາກາດແຫ່ງຄວາມສາມັກຄີຂອງປະຊາຊົນທີ່ພ້ອມພຽງກັນທຳບຸນຢ່າງໜາແໜ້ນ ກໍຮູ້ສຶກດີໃຈ ແລະ ຢາກໃຫ້ຮັກສາມູນເຊື້ອແບບນີ້ຕະຫຼອດໄປ. ໂດຍສະເພາະພະອາຈານ ທອງເພັດ ປັນຍາວະໂລ ພະສົງທີ່ເດີນທາງມາຈາກປະເທດໄທ ມາຮ່ວມງານບຸນ ກໍໄດ້ໃຫ້ສຳພາດວ່າ ການທຳບຸນຢູ່ງານດັ່ງກ່າວແມ່ນມີຄວາມຄຶກຄື້ນ, ປະຊາຊົນກໍສາມັກຄີກັນດີ, ລວມໄປເຖິງການນຸ່ງຖືທີ່ເປັນເອກະລັກທີ່ຫາເບິ່ງໄດ້ຍາກຈາກຕ່າງປະເທດ. ສະບາຍດີພໍ່ອອກແມ່ອອກ ພີ່ນ້ອງຊາວ ສປປ ລາວ. ອາດຕະມາມາຈາກໄທ ກະມາເຫັນທາງລາວ ຊາວບ້ານມາຊ່ອຍກັນຍົກສໍຟ້າ ວັດໄຊສົມບູນ ເຫັນແລ້ວປະທັບໃຈພີ່ນ້ອງຊາວລາວ ວ່າເຮັດຍິ່ງໃຫຍ່ອະລັງການຂະໜາດນີ້. ລ້ວນແລ້ວທຸກຄົນທີ່ມານີ້ ບໍ່ແມ່ນຄົນທຸກຄົນຍາກເດ້ ຂຶ້ນຊື່ວ່າທຳບຸນນີ້ເຮັດເບິດສູ່ຄົນ ເຫັນແລ້ວປື້ມໃຈ ເຫັນແລ້ວດີໃຈນຳພີ່ນ້ອງຊາວ ສປປ ລາວ ໃຫ້ຮັກສາຮີດຄຳນອງ ປະເພນີວັດທະນະທຳຈັ່ງຊີ້ຕໍ່ໄປ. ປະທັບໃຈຫຼາຍມາຄັ້ງນີ້ ມາຫຼາຍຄັ້ງແລ້ວ ແຕ່ຍັງບໍ່ທັນໄດ້ເຫັນເຮັດຈັ່ງຊີ້ ບໍ່ເຄີຍເຫັນວ່າຂະໜາດຍົກສໍຟ້າ ຄົນຊິອະລັງການຂະໜາດນີ້ ມີທຸກຊົນຊັ້ນ ເຜົ່າພັນ ຫຼາຍໆ ທົ່ວປະເທດລາວທີ່ມາ ເຫັນແລ້ວດີໃຈນຳຫຼາຍ. ກໍຢາກໃຫ້ພີ່ນ້ອງຊາວລາວນີ້ໃຫ້ຮັກສາຈັ່ງຊີ້ເອົາໄວ້ ປະເພນີອັນດີງາມ ຢາກໃຫ້ເປັນສົມບັດຄູ່ຂອງປະເທດລາວເຮົາຕໍ່ໄປ ເພາະວ່າມັນເປັນສະເໜ່ເດ້ ສະເໜ່ຄຸນງາມຄວາມດີ ການແຕ່ງເນື້ອແຕ່ງຕົວນີ້ ຮູ້ສຶກວ່າດີມາກ ດີທີ່ສຸດເລີຍກໍວ່າໄດ້. ຈະເລີນພອນຫຼາຍໆ. ທີ່ສຳຄັນ, ຄວາມສຳເລັດຂອງງານບຸນທີ່ທາງວັດຈັດຂຶ້ນໃນແຕ່ລະຄັ້ງ ກໍແມ່ນມາຈາກການຮ່ວມມືກັນລະຫວ່າງວັດ ແລະ ອຳນາດການປົກຄອງບ້ານ ຕະຫຼອດຮອດປະຊາຊົນທີ່ພ້ອມພຽງກັນຈັດງານຕ້ອນຮັບມວນຊົນຊາວພຸດໄດ້ຢ່າງສົມບູນແບບ. ພາຍໃນບ້ານຂອງພວກເຮົາເນາະ ກະມີຄວາມສາມັກຄີ ບໍ່ວ່າເຖົ້າແກ່ແນວໂຮມ, ຍິງສະຫະພັນ, ທຸກໆພາກສ່ວນ, ຫົວໜ້າພວກປ້ອງກັນເນາະ, ໜ່ວຍປ້ອງກັນກໍໄດ້ສາມັກຄີກັນ, ໄດ້ເບິ່ງໃນງານນີ້ນະ ໄດ້ສຳເລັດລຸລ່ວງໄປທຸກສິ່ງທຸກປະການເນາະ. ຖ້າວ່າຖືວ່າບ້ານໄຊສົມບູນນີ້ ກະຍາດຕິພີ່ນ້ອງຊາວບ້ານໄຊສົມບູນ ພໍ່ແມ່ປະຊາຊົນກໍໄດ້ສາມັກຄີເຕົ້າໂຮມກັນ ບໍ່ວ່າແມ່ຄົວ ບໍ່ວ່າຍິງສະຫະພັນ ບໍ່ວ່າທຸກພາກສ່ວນໃນພາຍໃນບ້ານມີສ່ວນກ່ຽວຂ້ອງ ກໍໄດ້ທຳໜ້າທີ່ຂອງຕົນເອງໄດ້ສຳເລັດທຸກສິ່ງທຸກຢ່າງ. ດັ່ງນັ້ນກໍຂໍຂອບໃຈນຳພີ່ນ້ອງຊາວບ້ານໄຊສົມບູນຂອງພວກເຮົາ ຂໍຂອບໃຈເດີ. ເຈົ້າ ກະຂ້າພະເຈົ້າເນາະ ວິໄລສັກ ສີໂຄດວົງສາ ແລ້ວກະພ້ອມດ້ວຍຄອບຄົວທີ່ມີຈິດໃຈໃສສັດທາໃນພຸດທະສາສະໜານີ້ ໄທເຮົາກໍເລີຍວ່າມາເປັນເຈົ້າພາບຍອດສໍຟ້າໃຫ້ທາງກຸຕິ ທາງອາຈານແພງເພັດເພິ່ນເນາະ ແລ້ວກະດີໃຈເນາະ ທີ່ວ່າໄດ້ມາຮ່ວມງານ ມາຮ່ວມນຳເພິ່ນເນາະ. ແຕ່ລະປີແຕ່ລະເທື່ອນີ້ກະມີງານຫຍັງກະແມ່ນໄທເຮົາຈະໄດ້ມາຮ່ວມ ເພາະວ່າກະຖືວ່າມາຊ່ວຍສ້າງຊ່ວຍສາ ຊ່ວຍທາງວັດທາງວານີ້ເນາະ ທີ່ວ່າເຮົາກະນັບຖືສາສະໜາພຸດເນາະ ເຮົາກະເລີຍວ່າເປັນຄົນທີ່ວ່າຍັງມີຈິດໃຈໃສສັດທາໃນທາງພຸດທະສາສະໜານີ້ເນາະ ຈຶ່ງວ່າໄດ້ມາຮ່ວມມາສ້າງນຳເພິ່ນເນາະເຈົ້າ. ແຕ່ລະເທື່ອແຕ່ລະຄັ້ງເນາະ ເພິ່ນເຮັດບຸນກະແມ່ນໄທເຮົາກະຈະມາຄ້ຳຊ່ວຍເພິ່ນເນາະ ກະມາກະບໍ່ວ່າທັງປັດໄຈຕ່າງໆ ເຮົາກະຊ່ວຍເນາະ ກະຊ່ວຍເລື່ອງທຸກສິ່ງທຸກຢ່າງທີ່ວ່າເພິ່ນກະຍັງຂາດເຂີນຢູ່ເນາະ ສະນັ້ນກະເຮົາກະໄດ້ມາຊ່ວຍເພິ່ນເນາະ ບໍ່ວ່າຈະເປັນທາງດ້ານວັດຖຸເນາະ ກະປັດໄຈຕ່າງໆ ທີ່ວ່າທີ່ເຮົາເອົາມາ ແລ້ວກະມາຊ່ວຍວຽກຊ່ວຍງານເພິ່ນຫັ້ນເນາະ ການມາເຮັດ. ໂອກາດນີ້ ພະອາຈານເພັດ ພຸດທະປັນຍາ ໃນນາມເຈົ້າອະທິການວັດສິລິມົງຄຸນ ກໍໄດ້ໃຫ້ສຳພາດວ່າ ງານບຸນຄັ້ງນີ້ນັບໄດ້ວ່າເປັນງານບຸນໃຫຍ່ຂອງວັດໃນການເລີ່ມຕົ້ນປີໃໝ່ ທີ່ໄດ້ນຳພາອອກຕົນຍາດໂຍມຊາວພຸດທະສາສະນິກະຊົນຮ່ວມທຳບຸນ, ພ້ອມທັງໄດ້ເຕົ້າໂຮມຄວາມສາມັກຄີ ແລະ ສ້າງໃຫ້ມີບັນຍາກາດເບີກບານມ່ວນຊື່ນ, ດັ່ງຄຳເວົ້າທີ່ວ່າ ບໍ່ປະຮີດໃຫ້ໝອງ, ບໍ່ປະຄອງໃຫ້ເສົ້າ. ມື້ນີ້ກໍຖືວ່າເປັນມື້ດີຍາມດີເນາະ, ພະອາຈານເພັດ ພຸດທະປັນຍາ ກໍຖືວ່າໄດ້ຈັດງານສະເຫຼີມສະຫຼອງກຸຕິຫຼັງນີ້ ກໍໄດ້ສຳເລັດເສັດສິ້ນ. ກ່ອນອື່ນກໍຂໍຂອບອົກຂອບໃຈພະເດດພະຄຸນຍາທ່ານໃຫຍ່ທຸກໆອົງ ແລ້ວກໍທັງພະສົງສາມະເນນເຂດເມືອງໄຊທານີກໍດີ ນະຄອນຫຼວງ ຫຼືວ່າຕ່າງແຂວງທີ່ໄດ້ມາຮ່ວມ ແລ້ວກໍຂໍໂມທະນາບຸນນຳເຈົ້າພາບເຈົ້າສັດທາ ໂດຍສະເພາະໂຍມພໍ່ໂຍມແມ່ ການນຳພັກລັດ ການນຳເມືອງ ການນຳນະຄອນຫຼວງກໍດີ ແລະກໍພໍ່ແມ່ປະຊາຊົນ ນັກທຸລະກິດທັງພາຍໃນທັງພາຍນອກ ແລະກໍໂດຍສະເພາະກໍແມ່ນທາງການຈັດຕັ້ງບ້ານ ພໍ່ແມ່ປະຊາຊົນບ້ານ ທີ່ໄດ້ເອົາໃຈໃສ່ການຕ້ອນຮັບສາມັກຄີຂອງເຈົ້າພາບເຈົ້າສັດທາ ທີ່ໄດ້ມາສ້າງກຸຕິຫຼັງນີ້. ອັນຊັ້ນກໍຂໍໃຫ້ເຈົ້າພາບເຈົ້າສັດທາໄດ້ມີໂຊກມີໄຊ ໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີ. ໃນສຸດທ້າຍນີ້ ແລ້ວການກໍ່ສ້າງນີ້ ເຖິງວ່າຈະໄດ້ເງິນໜ້ອຍ ບໍ່ເຕັມຕາມຈຳນວນທີ່ຈະສ້າງສາ ແນວໃດກໍຊິຂໍໃຫ້ແຜ່ນຳອອກຕົນຍາດໂຍມ ຜູ້ໃຈບຸນໃຈສັດທາມາຊ່ອຍຕື່ມນຳພໍ່ແມ່ຄູບາອາຈານຕາມເຟສຕາມລາຍ ຫຼືວ່າເຫັນຄູບາອາຈານໄດ້ຮາໂລໂປຂ່າວ ກໍຂໍເຊີນຊວນອອກຕົນຍາດໂຍມ ຜູ້ເດັກຜູ້ນ້ອຍ ຜູ້ຮ້ອຍຜູ້ສິບ ຕາມກຳລັງສັດທາ. ມາຮອດນີ້ກໍຂໍອວຍພອນໄຊໃຫ້ແກ່ພໍ່ແມ່ຄູບາອາຈານທຸກອະທຸກອົງ ແລ້ວກໍອວຍພອນໄຊໃຫ້ອອກຕົນຍາດໂຍມ ຜູ້ໃຈບຸນໃຈສັດທາ ພໍ່ແມ່ປະຊາຊົນ ໃຫ້ມີຄວາມສຸກຄວາມຈະເລີນ ອາຍຸ ວັນນະ ສຸຂະ ພະລະ ໝັ້ນຍືນ ທຸກໆທ່ານທຸກໆຄົນ ສາທຸ. ສຳລັບວັດຖຸປັດໄຈທີ່ໄດ້ຈາກການຮ່ວມຖວາຍທຳບຸນຂອງຊາວພຸດໃນງານບຸນຄັ້ງນີ້, ທາງວັດ ແລະ ອຳນາດການປົກຄອງບ້ານແມ່ນຈະນຳໄປສືບຕໍ່ກໍ່ສ້າງພັດທະສີມາທີ່ກໍ່ສ້າງມາແລ້ວຫຼາຍປີ, ແຕ່ຍັງບໍ່ທັນສຳເລັດ, ເຊິ່ງຄາດວ່າຈະນຳປັດໄຈນີ້ໄປກໍ່ສ້າງໃຫ້ມີຄວາມຄືບໜ້າ ແລະ ທັງຂໍແຜ່ວັດຖຸປັດໄຈນຳຊາວພຸດທະສາສະນິກະຊົນມາຊ່ວຍສ້າງຕື່ມ ເພື່ອໃຫ້ສຳເລັດຕາມຄວາມຄາດຫວັງໃນປີ 2027 ທີ່ຈະມາເຖິງນີ້. ຮອງປະທານສະພາແຫ່ງຊາດ, ຄະນະກຳມະການເລືອກຕັ້ງລະດັບຊາດ ໄດ້ຖະແຫຼງຂ່າວຕໍ່ສື່ມວນຊົນ ກ່ຽວກັບລາຍຊື່ຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ເຊິ່ງມີຈຳນວນ 243 ທ່ານ, ໃນນັ້ນເປັນຍິງ 66 ທ່ານ, ເລືອກເອົາຈຳນວນ 175 ທ່ານ, ເປັນຜູ້ສະໝັກຈາກສູນກາງ 67 ທ່ານ, ຜູ້ສະໝັກຈາກທ້ອງຖິ່ນ 176 ທ່ານ, ສະມາຊິກສະພາແຫ່ງຊາດຊຸດທີ 9 ສືບຕໍ່ສະໝັກ 37 ທ່ານ, ຜູ້ສະໝັກຈາກລັດວິສາຫະກິດໜຶ່ງທ່ານ, ຜູ້ສະໝັກຈາກທຸລະກິດພາກເອກະຊົນເກົ້າທ່ານ. ສຳລັບແຕ່ລະເຂດເລືອກຕັ້ງມີຜູ້ສະໝັກດັ່ງນີ້: ເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ ມີຜູ້ສະໝັກ 25 ທ່ານ, ເລືອກເອົາ 19 ທ່ານ. ເຂດເລືອກຕັ້ງທີ 2 ແຂວງຜົ້ງສາລີ ມີຜູ້ສະໝັກ 10 ທ່ານ, ເລືອກເອົາເຈັດທ່ານ. ເຂດເລືອກຕັ້ງທີ 3 ແຂວງຫຼວງນ້ຳທາ ມີຜູ້ສະໝັກ 10 ທ່ານ, ເລືອກເອົາເຈັດທ່ານ. ເຂດເລືອກຕັ້ງທີ 4 ແຂວງອຸດົມໄຊ ມີຜູ້ສະໝັກ 11 ທ່ານ, ເລືອກເອົາແປດທ່ານ. ເຂດເລືອກຕັ້ງທີ 5 ແຂວງບໍ່ແກ້ວ ມີຜູ້ສະໝັກ 10 ທ່ານ, ເລືອກເອົາເຈັດທ່ານ. ເຂດເລືອກຕັ້ງທີ 6 ແຂວງຫຼວງພະບາງ ມີຜູ້ສະໝັກ 14 ທ່ານ, ເລືອກເອົາ 10 ທ່ານ. ເຂດເລືອກຕັ້ງທີ 7 ແຂວງໄຊຍະບູລີ ມີຜູ້ສະໝັກ 13 ທ່ານ, ເລືອກເອົາເກົ້າທ່ານ. ເຂດເລືອກຕັ້ງທີ 8 ແຂວງຫົວພັນ ມີ 10 ທ່ານ, ເລືອກເອົາເຈັດທ່ານ. ເຂດ 9 ຊຽງຂວາງ ມີຈຳນວນ 10 ທ່ານ, ເລືອກເອົາເຈັດທ່ານ. ເຂດເລືອກຕັ້ງທີ 10 ແຂວງວຽງຈັນ 14 ທ່ານ, ເລືອກເອົາ 10 ທ່ານ. ເຂດ 11 ແຂວງບໍລິຄຳໄຊ ມີ 10 ທ່ານ, ເລືອກເອົາເຈັດທ່ານ. ເຂດ 12 ແຂວງຄຳມ່ວນ ມີຈຳນວນ 14 ທ່ານ, ເລືອກເອົາ 10 ທ່ານ. ເຂດເລືອກຕັ້ງ 13 ແຂວງສະຫວັນນະເຂດ ມີຜູ້ສະໝັກຫຼາຍກວ່າໝູ່ ຈຳນວນ 28 ທ່ານ, ເລືອກເອົາ 21 ທ່ານ. ເຂດ 14 ແຂວງສາລະວັນ ມີ 14 ທ່ານ, ເລືອກເອົາ 10 ທ່ານ. ເຂດ 15 ແຂວງຈຳປາສັກ ຈຳນວນ 20 ທ່ານ, ເລືອກເອົາ 15 ທ່ານ. ເຂດ 16 ແຂວງເຊກອງ ມີ 10 ທ່ານ, ເລືອກເອົາເຈັດທ່ານ. ເຂດ 18 ແຂວງອັດຕະປື ມີ 10 ທ່ານ, ເລືອກເອົາເຈັດທ່ານ. ແລະ ສຸດທ້າຍ ເຂດເລືອກທີ 18 ແຂວງໄຊສົມບູນ ມີຜູ້ຮັບສະໝັກເລືອກຕັ້ງຈຳນວນ 10 ທ່ານ, ເລືອກເອົາເຈັດທ່ານ. ສຳລັບເວລາໃນການເລືອກຕັ້ງແມ່ນພ້ອມກັນທົ່ວປະເທດໃນວັນທີ 22 ກຸມພາ 2026 ທີ່ຈະມາເຖິງນີ້. ສະຫວັນນະເຂດ. ປະລິນຍາເອກ ດາລາວອນ ກິດຕິພັນ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ ໄດ້ຢ້ຽມຢາມ ແລະ ເຮັດວຽກຢູ່ຫ້ອງການສຶກສາທິການ ແລະ ກິລາ ເມືອງໄຊພູທອງ ແຂວງສະຫວັນນະເຂດ ໂດຍການຕ້ອນຮັບຂອງທ່ານ ພົມມາ ສົງວິໄລ ປະທານຄະນະກຳມະການປົກຄອງເມືອງ ພ້ອມຄະນະ ຜູ້ອຳນວຍການໂຮງຮຽນ ແລະ ຄູອາຈານເຂົ້າຮ່ວມ. ໂອກາດນີ້ ທ່ານ ສຸການ ບຸດຕາລາສີ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງໄຊພູທອງ ໄດ້ຂຶ້ນລາຍງານກ່ຽວກັບສະພາບການຈັດການຮຽນການສອນຫ້ອງຄວບຂອງເມືອງໄຊພູທອງ ໃນສົກປີ 2025-2026 ໃຫ້ຮູ້ວ່າ ໂຮງຮຽນຊັ້ນປະຖົມມີ 46 ແຫ່ງ, ເອກະລາດໜຶ່ງແຫ່ງ, ໂຮງຮຽນມັດທະຍົມສຶກສາຕອນຕົ້ນສາມແຫ່ງ ແລະ ໂຮງຮຽນມັດທະຍົມສົມບູນຫົກແຫ່ງ, ມີພະນັກງານລັດຖະກອນທັງໝົດ 417 ຄົນ, ຍິງ 261 ຄົນ, ມີຄູ 378 ຄົນ, ຍິງ 246 ຄົນ, ຈຳນວນນັກຮຽນມີ 7,293 ຄົນ, ຍິງ 3,564 ຄົນ, ອະນຸບານ 1,448 ຄົນ, ຍິງ 675 ຄົນ, ນັກຮຽນຊັ້ນປະຖົມ 3,607 ຄົນ, ຍິງ 1,741 ຄົນ, ມີຊັ້ນຮຽນ 294 ຫ້ອງ ແລະ ຫ້ອງອະນຸບານ 53 ຫ້ອງ, ສ່ວນຫ້ອງຄວບຊັ້ນ ປ.1 ບວກ ປ.2 ມີ 16 ຫ້ອງ, ຊັ້ນ ປ.2 ບວກ ປ.3 ມີເຈັດຫ້ອງ, ຫ້ອງຄວບຊັ້ນ ປ.3 ບວກ ປ.4 ມີເຈັດຫ້ອງ, ຊັ້ນ ປ.4 ບວກ ປ.5 ມີ 13 ຫ້ອງ, ຊັ້ນ ປ.1 ບວກ ປ.2 ບວກ ປ.3 ມີເຈັດຫ້ອງ, ຫ້ອງຄວບຊັ້ນ ປ.3 ບວກ ປ.4 ບວກ ປ.5 ມີຫົກຫ້ອງ, ຊັ້ນ ມ.ຕົ້ນ ມີນັກຮຽນ 1,715 ຄົນ, ຍິງ 869 ຄົນ ແລະ ນັກຮຽນ ມ.ປາຍ 523 ຄົນ, ຍິງ 264 ຄົນ. ຕອນທ້າຍ ປະລິນຍາເອກ ດາລາວອນ ກິດຕິພັນ ໄດ້ໃຫ້ກຽດໂອ້ລົມ ແລະ ມີທິດຊີ້ນຳທີ່ສຳຄັນຫຼາຍບັນຫາສຳຄັນຕໍ່ກັບວຽກງານສຶກສາທິການ ແລະ ກິລາ. ທ່ານໄດ້ເນັ້ນໜັກໃຫ້ເອົາໃຈໃສ່ໃນບັນດາໜ້າວຽກງານການສຶກສາ ເຊັ່ນ ວຽກງານສົ່ງເສີມການເຂົ້າຮຽນ ໃຫ້ຫ້ອງການສຶກສາທິການເມືອງໄຊພູທອງ ຕ້ອງໄດ້ເປັນເຈົ້າການປຸກລະດົມສັງຄົມ ແລະ ຜູ້ປົກຄອງ ສົ່ງລູກຫຼານເຂົ້າຮຽນ ເພື່ອຫຼຸດຜ່ອນການປະລະ ແລະ ສືບຕໍ່ຈັດຕັ້ງປະຕິບັດວຽກງານວິຊາສະເພາະໃຫ້ສູງຂຶ້ນ, ຄົ້ນຄວ້າຊອກຮູ້ຮ່ຳຮຽນເອົາບົດຮຽນໃໝ່ມາສິດສອນ, ຕ້ອງຍົກລະດັບຄວາມຮູ້ຄວາມສາມາດຂອງຄູອາຈານໃຫ້ສູງຂຶ້ນ, ເນັ້ນໃສ່ການສິດສອນພາສາລາວ ແລະ ຄະນິດສາດ. ສຳລັບເຂດຫ່າງໄກສອກຫຼີກໃຫ້ມີຄຸນນະພາບ, ນຳໃຊ້ຫຼັກສູດການຮຽນການສອນໃຫ້ມີຄຸນນະພາບ, ຫັນເປັນດິຈິຕອນເພື່ອມາໝູນໃຊ້ໃນການບໍລິຫານ ແລະ ການສອນ. ບັນຍາກາດທີ່ມີປະຊາຊົນຈາກຫຼາກຫຼາຍສາລະທິດພ້ອມພຽງກັນມາເຕົ້າໂຮມເປັນຂະບວນຟົດຟື້ນ ແລະ ຈຳນວນຫຼາຍນີ້ ແມ່ນມາຈາກຄຳວ່າພະພຸດທະສາສະໜາ ຫຼື ສາສະໜາພຸດ ທີ່ດຶງດູດໃຫ້ມວນຊົນຊາວພຸດຈາກຫຼາຍຂົງເຂດມາພົບພໍ້ກັນໃນງານບຸນຕ່າງໆ ຄືດັ່ງປະຊາຊົນຊາວບ້ານສາມັກຄີໄຊ ເມືອງຊຽງເງິນ ແຂວງຫຼວງພະບາງ ເຊິ່ງເປັນໝູ່ບ້ານຈັດສັນຕັ້ງຢູ່ແຄມຄານຕອນໃຕ້ ທີ່ຖືກຍຸບໂຮມກັນໃນ 10 ໝູ່ບ້ານ ທີ່ຍົກຍ້າຍມາຈາກຜົນກະທົບການກໍ່ສ້າງເຂື່ອນໄຟຟ້ານ້ຳຄານ 3. ສະນັ້ນ ຈຶ່ງເຮັດໃຫ້ບ້ານແຫ່ງນີ້ປະກອບມີຫຼາຍຊົນເຜົ່າຢູ່ຮ່ວມກັນ ແຕ່ມີຄວາມສາມັກຄີປອງດອງກັນດີ. ເມື່ອຍ້ອນໄປຕັ້ງແຕ່ໄລຍະຍົກຍ້າຍເຕົ້າໂຮມບ້ານໃໝ່ໃນຊື່ບ້ານສາມັກຄີໄຊແຕ່ປີ 2014, ບ້ານແຫ່ງນີ້ແມ່ນຍັງບໍ່ທັນມີວັດເພື່ອໃຫ້ປະຊາຊົນໄດ້ຮ່ວມທຳບຸນໃນວັນສຳຄັນຕ່າງໆ. ແຕ່ເນື່ອງດ້ວຍຈິດໃຈຂອງປະຊາຊົນຊາວບ້ານທີ່ເຫຼື້ອມໃສໃນພຸດທະສາສະໜາຢູ່ແລ້ວ ມາຕັ້ງແຕ່ຄາວອາໄສຢູ່ບ້ານເກົ່າ, ຈຶ່ງເຮັດໃຫ້ອຳນາດການປົກຄອງບ້ານ, ເຖົ້າແກ່ແນວໂຮມ ແລະ ປະຊາຊົນ ພ້ອມພຽງກັນສ້າງຕັ້ງວັດຂຶ້ນຕັ້ງແຕ່ປີ 2018 ໂດຍກຳນົດເອົາຈອມພູເທິງບ້ານເປັນສະຖານທີ່ບຸກເບີກເພື່ອສ້າງວັດ, ພ້ອມໃສ່ຊື່ວ່າວັດສາມັກຄີໄຊ ຕາມຊື່ຂອງບ້ານ ຫຼື ຫຼາຍຄົນອາດຈະຮູ້ຈັກໃນຊື່ບ້ານຈັດສັນສາມັກຄີໄຊ. ສະນັ້ນ ບ້ານສາມັກຄີໄຊພວກເຮົາເປັນບ້ານໜຶ່ງເນາະ ທີ່ຖືກກະທົບການກໍ່ສ້າງເຂື່ອນນ້ຳຄານ 3 ມີ 10 ໝູ່ບ້ານທີ່ມາຕົກຢູ່ບ້ານສາມັກຄີໄຊເນາະ ມີສາມຊົນເຜົ່າໃຫຍ່. ສະນັ້ນເນາະ ລວມຫຼັງຄາເຮືອນທັງໝົດມີ 757 ຄອບຄົວ ຫຼັງຄາເນາະ ມີຄອບຄົວທັງໝົດ 689 ຄອບຄົວ ມີພົນລະເມືອງ 3,820 ຄົນເນາະ ຍິງ 1,927 ຄົນເນາະ. ສະນັ້ນ ຖືວ່າມາຕົກຢູ່ນີ້ ເພິ່ນກໍໄດ້ຕັ້ງຊື່ຂຶ້ນເປັນບ້ານສາມັກຄີໄຊເນາະ ທີ່ໄດ້ເລີ່ມຈັດສັນເປັນບ້ານສາມັກຄີໄຊນັ້ນເນາະ ຖືວ່າໃນໄລຍະປີ 2014 ເນາະ 2014. ສະນັ້ນນີ້ ປະຊາຊົນເຮົາສ່ວນຫຼາຍເນາະ ເລື່ອງການດຳລົງຊີວິດກໍຖືວ່າໄດ້ອາໄສທ້ອງຖິ່ນເກົ່າເນາະ ປູກຝັງ ແລະ ລ້ຽງສັດເປັນຕົ້ນຕໍເນາະ ເລື່ອງອາຊີບຂອງປະຊາຊົນເນາະ. ແລ້ວຈຳນວນໜຶ່ງກໍຖືວ່າໄປເຮັດວຽກຕ່າງເມືອງຕ່າງແຂວງ ໝາຍຄວາມວ່າເປັນອາຊີບກຳມະກອນວ່າຊີ້ຊະເນາະ ເປັນອາຊີບກຳມະກອນ ແລ້ວຈຳນວນໜຶ່ງກໍຖືວ່າເປັນຄອບຄົວພະນັກງານ ຫຼືວ່າເຄິ່ງພະນັກງານເນາະ ຜົວເປັນພະນັກງານ ຫຼືວ່າເມຍເປັນປະຊາຊົນບໍ ອັນນີ້ກໍໝາຍຄວາມວ່າເປັນຄອບຄົວທີ່ເຄິ່ງພະນັກງານເນາະ. ມັນຊິເປັນແນວນັ້ນເນາະ. ໂດຍ ເພາະວ່າວັດແຫ່ງນີ້ເນາະ ກໍຖືວ່າເປັນວັດທຳອິດທີ່ທາງບ້ານ ແລະກະເຖົ້າແກ່ແນວໂຮມທຸກພາກສ່ວນເນາະ ເຈົ້າກົກເຈົ້າເຫຼົ່າ ພ້ອມດ້ວຍພໍ່ແມ່ປະຊາຊົນ ກໍມີຄວາມຮ່ວມໄມ້ຮ່ວມມືເປັນຈິດໜຶ່ງໃຈດຽວ ຈຶ່ງໄດ້ພ້ອມພຽງຮຽງໜ້າກັນ ຖືວ່າຈັດເປັນພູມລຳເນົາ ປັບດິນ ແລະກະຖືວ່າໄດ້ຍາດແຍ່ງເອົາທຶນໃນພາກສ່ວນທີ່ມີນ້ຳຈິດນ້ຳໃຈສັດທາເນາະ ມາຊົດມາຊ່ວຍ ແລະໄດ້ສ້າງຂຶ້ນສ່ຳນີ້. ຄວາມສາມັກຄີເນາະ ຖືວ່າການຈັດຕັ້ງພວກເຮົາກໍໄດ້ປຸ້ມລຸມເປັນຈິດໜຶ່ງໃຈດຽວ ໄດ້ເຕົ້າໂຮມຄວາມສາມັກຄີ ເປັນຫຼັກໆ ແລະແມ່ນທາງການຈັດຕັ້ງເນາະ ພ້ອມດ້ວຍທາງພໍ່ແມ່ປະຊາຊົນພວກເຮົາທຸກທົ່ວໜ້າ ມີການຮ່ວມໄມ້ຮ່ວມມື ວຽກງານແຕ່ລະຊຸດແຕ່ລະຄັ້ງເນາະ ຖືວ່າໄດ້ຈັດບຸນຂຶ້ນໃນ ສະເພາະວ່າບຸນປົດປີບໍ ຫຼືວ່າບຸນຢູ່ໃນວັດວາອາຮາມຂອງເຮົານີ້ເນາະ ຖືວ່າປະຊາຊົນ ແລະການຈັດຕັ້ງພວກເຮົາກໍໄດ້ຮ່ວມໄມ້ຮ່ວມມືເປັນຈິດໜຶ່ງໃຈດຽວ ຈັດຕັ້ງເປັນຈຸເປັນໜ່ວຍເນາະ ພ້ອມພຽງຮຽງໜ້າກັນ ເພາະວ່າພາກັນບຸກພາກັນເຮັດ ວ່າແນວນັ້ນເນາະ. ນັບຈາກມື້ສ້າງຕັ້ງວັດຈົນເຖິງປັດຈຸບັນ ໄລຍະເວລາບໍ່ເທົ່າໃດປີ, ແຕ່ວັດແຫ່ງນີ້ກໍໄດ້ຮັບການອຸ້ມຊູຈາກຄວາມສາມັກຄີຂອງປະຊາຊົນຊາວບ້ານ, ລວມໄປເຖິງຊາວພຸດທະສາສະນິກະຊົນທັງພາຍໃນ ແລະ ຕ່າງປະເທດ ທີ່ເຂົ້າຮ່ວມເປັນເຈົ້າພາບງານບຸນຕ່າງໆທີ່ວັດຈັດຂຶ້ນ, ເຮັດໃຫ້ວັດແຫ່ງນີ້ໄດ້ມີປັດໄຈສ້າງສາພັດທະນາວັດຈາກພື້ນທີ່ປ່າໄມ້ເທິງພູ ກາຍເປັນຮູບເປັນຮ່າງວັດວາອາຮາມ. ທ່ານຜູ້ຊົມ, ວັດສາມັກຄີໄຊ ເມືອງຊຽງເງິນ ແຂວງຫຼວງພະບາງແຫ່ງນີ້ ທີ່ພວກເຮົາເຫັນບັນຍາກາດຊາວພຸດທີ່ມາຮ່ວມທຳບຸນເປັນຈຳນວນຫຼາຍ ແລະ ເຫັນເຖິງການພັດທະນາຂອງວັດທີ່ມີຄວາມຈະເລີນຮຸ່ງເຮືອງຂຶ້ນ. ວັດແຫ່ງນີ້ບໍ່ໄດ້ເປັນວັດທີ່ເກົ່າແກ່ ແຕ່ເປັນວັດທີ່ພຽງຫາກສ້າງຂຶ້ນໃໝ່ໄລຍະ 5 ຫາ 6 ປີເທົ່ານັ້ນ, ຫຼັງຈາກທີ່ພະອາຈານສົມນຶກ ເສືອນນາລາ ເຂົ້າມາເປັນເຈົ້າອະທິການວັດ ແລະ ນຳພາສ້າງສາ ເຮັດໃຫ້ວັດນີ້ມີຄວາມຈະເລີນຮຸ່ງເຮືອງຂຶ້ນ ແລະ ກາຍເປັນສູນລວມຈິດໃຈຂອງຊາວບ້ານ ແລະ ຊາວພຸດໃນປັດຈຸບັນ. ການພັດທະນາຂອງວັດສາມັກຄີໄຊ ແນ່ນອນມາຈາກການເຕົ້າໂຮມຄວາມສາມັກຄີກັນ, ຮ່ວມມືກັນຂອງບ້ານ, ປະຊາຊົນ, ພະສົງສາມະເນນ, ທີ່ສຳຄັນກໍຄືເຈົ້າອະທິການວັດ ພະອາຈານສົມນຶກ ເສືອນນາລາ ຫຼື ປະຊາຊົນຊາວຫຼວງພະບາງເອີ້ນວ່າ ສາທຸສົມນຶກ, ພະສົງທີ່ຍັງໜຸ່ມນ້ອຍ ແຕ່ມີຈິດໃຈຢາກສ້າງສາພັດທະນາ ແລະ ມີຄວາມເມດຕາຊ່ວຍເຫຼືອສັງຄົມ, ເຊິ່ງເພິ່ນເປັນພະອົງທຳອິດທີ່ເຂົ້າມາບຸກເບີກຕັ້ງແຕ່ມື້ສ້າງຕັ້ງວັດ ແລະ ນຳພາຈັດງານບຸນຕ່າງໆ ເພື່ອສົມທົບທຶນສ້າງວັດຈົນຈະເລີນຮຸ່ງເຮືອງຂຶ້ນ ແລະ ເປັນວັດແຫ່ງທຳອິດທີ່ຈະມີພຸດທະສິມມາ, ເຊິ່ງເພິ່ນໄດ້ໃຫ້ສຳພາດວ່າ ໃນໄລຍະບຸກເບີກວັດແຫ່ງນີ້ເມື່ອ 5 ຫາ 6 ປີກ່ອນ, ບໍ່ເຄີຍຄິດວ່າຈາກປ່າດົງເທິງໜ່ວຍພູ ຈະກາຍເປັນຮູບເປັນຮ່າງວັດວາອາຮາມ ຄືກັບປັດຈຸບັນທີ່ມີການກໍ່ສ້າງຫຼາຍສິ່ງຫຼາຍຢ່າງຈົນສຳເລັດ. ອັນນີ້ແມ່ນວັດເລີ່ມສ້າງ ແລ້ວກະບຸກເບີກທຳອິດ ຕັ້ງແຕ່ສ້າງວັດນີ້ລະແມ່ນວັນທີ 1 ເດືອນ 1 ປີ 2018 ເລີ່ມສ້າງວັດຈົນຮອດວັນທີ 27 ເດືອນ 7 ປີ 2023 ກະໄດ້ລົງມືສ້າງສິມຕໍ່ໃນຢູ່ທາງຫຼັງແນວນີ້ ໃຊ້ເວລາ 2 ປີປາຍ ແລ້ວກະໄດ້ສ້າງອື່ນໆອີກຕື່ມ ລວມກະ 6 ປີປາຍ. ເຂົ້າມາໃໝ່ໆນີ້ມັນບໍ່ເປັນວັດພໍ່ອອກ ມັນເປັນປ່າ ເປັນປ່າເຫຼົ່າ ແລ້ວກະເດີ່ນລ້າໆນີ້ແຫຼະ ແລ້ວກະເອົາພາ ເອົາອີ່ຫຍັງ ພາໄອ້ຈົວ ພາຄູບາມາຖາງ ມາຈູດຂີ້ເຫຍື້ອຫຍັງນີ້ແຫຼະ. ລິເລີ່ມທຳອິດແທ້ໆແຫຼະວັດອັນນີ້ນະ. ອາຈານກະ ແລ້ວກະດ້ວຍທຸ່ມເທ ດ້ວຍກາຍ ດ້ວຍເຫື່ອແຮງ ດ້ວຍສະຕິຂອງເຮົາ ແລ້ວກະນຳພາອອກຕົນຍາດໂຍມ ແລ້ວກະຄູບາອາຈານເຮົາໄດ້ສ້າງວັດອັນນີ້ຂຶ້ນມາໄດ້ສ່ຳນີ້ ຖືວ່າແບບບໍ່ມີຄຳຊິບັນຍາຍບໍ່ໄດ້ຫັ້ນນະ ດ້ວຍຄວາມປີຕິຍິນດີຫັ້ນນະ ດີໃຈ. ສິ່ງທີ່ສຳຄັນໃນງານບຸນທີ່ຫາກໍສຳເລັດລົງໄປໃນວັນທີ 23 ຫາ 24 ມັງກອນ 2026 ທີ່ຜ່ານມານີ້ ກໍນັບໄດ້ວ່າເປັນອີກງານບຸນໃຫຍ່ຂອງວັດ ແລະ ເປັນຄວາມພາກພູມໃຈທີ່ໄດ້ມີການແຫ່ພະພຸດທະຮູບໃຫຍ່ຈາກນະຄອນຫຼວງວຽງຈັນ ພ້ອມກັບປຶ້ມພະໄຕປິດົກ ເຊິ່ງເປັນວັດທຳອິດຂອງເມືອງທີ່ໄດ້ຮັບ ແລະ ພ້ອມກັນແຫ່ແຕ່ນະຄອນຫຼວງວຽງຈັນຫາເມືອງຊຽງເງິນ ໃຊ້ເວລາ 3 ວັນ. ກ່ອນຊິມາຮອດຈຸດນີ້ ແລ້ວກະພິເສດນີ້ກະຄືມີສັດທາຫັ້ນແຫຼະ ມີສັດທາແມ່ອອກ ພໍ່ອອກ ຢູ່ທາງໃກ້ ແລະ ໄກ ຢູ່ຕ່າງປະເທດ ແລ້ວກະພາຍໃນເມືອງ ແລ້ວກະທົ່ວແຂວງ ທີ່ ທີ່ເພິ່ນມີສ່ວນຮ່ວມ ແລະ ເປັນເຈົ້າພາບສັດທານຳກັນ ໄດ້ມາລວບລວມສົມທົບທຶນສ້າງວັດແຫ່ງນີ້ຂຶ້ນມາ. ນີ້ສ້າງພັດທະນາຕໍ່ໄປນີ້ກໍຍັງບໍ່ມີແຜນເທື່ອ, ແຕ່ວ່າຕອນນີ້ຍັງເລັງໃສ່ອາຮາມນີ້ກ່ອນ ໃຫ້ສຳເລັດໄປກ່ອນ. ຖ້າວ່າອາຮາມນີ້ສຳເລັດ ແລ້ວກໍຈະໄດ້ເຮັດບຸນວັນທີ 25 26 ຈະໃຫ້ມັນໄດ້ເຮັດບຸນໃຫຍ່ເລີຍ ຕັດລູກນິມິດ ຍົກຍໍສໍຟ້າ ສະຫຼອງສິມ ສົມໂພດພະພ້ອມ 25 26 ເດືອນ 12 ທ້າຍປີ 2026 ນີ້ ຈະມາເຖິງນີ້. ອັນນີ້ກະໄດ້ຫຼໍ່ພະເນາະ ຈຳນວນສາມອົງ. ໄດ້ຫຼໍ່ພະນີ້ແມ່ນພະໃຫຍ່ສູງ 3 ແມັດ ໜ້າຕັກ 2 ແມັດ ແລ້ວກະພະນ້ອຍອີກສອງອົງຫັ້ນ ລະແມ່ນໜ້າຕັກ 1 ແມັດ ສູງ 1 ແມັດ 70 ໂດຍໄດ້ທຶນສັດທາຈາກແມ່ອອກຈິດຕາ ຕິ້ງ ຄຳອ່ອນລອຍ ທີ່ເພິ່ນຢູ່ລັດໄອດາໂຮ ຢູ່ທາງອາເມລິກາ. ແລ້ວກະພໍດີຫຼໍ່ພະແລ້ວເນາະ ວ່າອີແຫ່ພະມາ ແລ້ວກະພໍດີມີສັດທາພໍ່ອອກແມ່ອອກ ຊື່ວ່າພໍ່ອອກຕ້ອງເນາະ ດັງຈຸງຫວຽດ ພ້ອມດ້ວຍຄອບຄົວ ຢູ່ນະຄອນຫຼວງເຮົານີ້ ແຕ່ເປັນສັດທາປຶ້ມພະໄຕປິດົກ ແລ້ວກະທັງເປັນສັດທາຫຼັກຜ້າປ່າສາມັກຄີໃນຄັ້ງນີ້ອີກຕື່ມ. ໂດຍລວມແລ້ວ ວັດຖຸປັດໄຈທີ່ໄດ້ມາຈາກສັດທາແຫ່ພະຈາກນະຄອນຫຼວງວຽງຈັນມາຮອດເມືອງຊຽງເງິນນີ້ເນາະ ແລ້ວກະລວມທັງຊາວພຸດຜູ້ໃຈບຸນເມືອງຊຽງເງິນເຮົານີ້ ແລ້ວກະລວມທັງສັດທາທຸກໆຄົນໄດ້ຮ່ວມແຮງ ເອີ້ນວ່າຜ້າປ່າສາມັກຄີນີ້ເນາະ ໄດ້ເງິນຊຸດນີ້ຫັ້ນ ກໍຈະໄດ້ເອົາມາທຸ່ມເທ ເອົາມາໃສ່ສ້າງສິມນີ້ຕໍ່ໃຫ້ສຳເລັດ. ກະເຮົາກະຄົນ ເຮົາກະຄົນຫວຽດນາມເນາະ ເຮົາກະມາລາວ ກະຢູ່ວຽງຫັ້ນລະ ກະມາເຮັດທຸລະກິດຢູ່ຫຼວງພະບາງ ກະມີນ້ອງຮັກກະໄດ້ພາມາ ໄດ້ພາມາ ແລ້ວກະເຫັນກະຫຼາຍອັນຫຼາຍແນວບໍ່ແລ້ວ ລາວກະມີຈິດໃຈ ແລ້ວເຮົາກະໄດ້ຊ່ວຍ ແລ້ວກະຕັ້ງໃຈມີນ້ຳໃຈ ແນວນີ້ກະໄດ້ຊ່ວຍ. ມານີ້ໄດ້ໃຫ້ແກ່ບຸນ ອັນນ່າ ເລື່ອງຫຍັງເກາະ ອັນນ່າ ບຸນອັນນັ້ນ ມາຕະດຸບ ແລ້ວກະໄດ້ສ້າງປະຕູບໍ່ຫຍັງ ກະຊ່ວຍເພິ່ນ ກະມາກະເຫັນກະດີໃຈ ກະມາເຫັນແລ້ວກະມີ ເຮົາກະອັນນັ້ນເບິ່ງແບບ ເຮົາກະຢາກໄປທາງ ແລ້ວກະດີໃຈ ແລ້ວກະມາຊ່ວຍ ຈະໄດ້ເຫັນບໍ່ຈົບບໍ່ງາມ ເຮົາກະຢາກຊ່ວຍເລື່ອງອັນນ່າ ໄປທາງທຳທາງວັດທາງຫຍັງ ແລ້ວກະຢາກໂຕໃດຊ່ວຍໄດ້ກະໄປຊ່ວຍ. ໂອ້ ກະໄປປະກາດເຫັນຊຸມຊົນ ເຮົາກະດີໃຈນຳ ແຖວບ້ານ ແລ້ວກະມາ ແລ້ວກະມາເບິ່ງມາແຍງມາຊ່ວຍ ເຮົາກະດີໃຈນຳຫຼາຍ ກະເຫັນລູກໆຫຼານໆກະມາ ເຮົາກະ ໂອ້ ເຮົາກະສຸດຍອດແລ້ວ ລູກຫຼານຢູ່ນີ້ກະດີໃຈ ມາເບິ່ງມາແຍງວັດ. ງານບຸນຄັ້ງນີ້ ນອກຈາກຈະມີພິທີແຫ່ພະພຸດທະຮູບ ຫຼື ພະເຈົ້າໃຫຍ່ ແລະ ປຶ້ມພະໄຕປິດົກແລ້ວ, ຍັງມີການຕັ້ງກອງຜ້າປ່າສາມັກຄີ, ເຖລາພິເສກຫົດສົງ ແລະ ອຸປະສົມບົດ ຫຼື ບວດພະ ທີ່ໄດ້ມີການເຕົ້າໂຮມຊາວພຸດຈາກເຂດຕ່າງໆເຂົ້າຮ່ວມ ເພື່ອພ້ອມພຽງກັນທຳບຸນ ແລະ ສົມທົບທຶນ ສືບຕໍ່ກໍ່ສ້າງພຸດທະສິມມາທີ່ພວມກໍ່ສ້າງນີ້ໃຫ້ສຳເລັດ ແລະ ຄາດວ່າຈະໄດ້ສະເຫຼີມສະຫຼອງ ແລະ ຕັດລູກນິມິດ ພ້ອມທັງສົມໂພດພະພຸດທະຮູບໃຫຍ່ໃນເດືອນທັນວາທ້າຍປີ 2026 ທີ່ຈະມາເຖິງນີ້.